ສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ. ມື້ນີ້ຫັ້ນມາບ້ານເອື້ອຍ ເພິ່ນຢູ່ໃກ້ກັນນີ້ແຫຼະ ເພິ່ນຂາຍຕົ້ນໄມ້ ຂາຍອັນນັ້ນ ຕົ້ນດອກໄມ້ ຂາຍຫຼາຍຢ່າງ ຕົ້ນແບບເອເຊຍເຮົາແດ່ ແບບອັນນ່າ ອາເມລິກາແດ່ ປົນກັນ ຄັນຊິວ່າຊັ້ນຊະ. ມີຜັກ ມີຫຍັງ ມີຜັກ ຂະຫຍອກຂະແຍງ ຜັກອັນນ່າ ຜັກອີເລີດ ຜັກຫອມເປ ຕົ້ນໄຜ່ ຫຼາຍຢ່າງພີ່ນ້ອງເອີຍ. ອັນນີ້ແມ່ນຕົ້ນໝາກຍຸມ ສວນເພິ່ນ ສວນເອື້ອຍເພິ່ນນີ້ແມ່ນຢູ່ເທເຣວ ເທັກຊັສເດີ. ຢູ່ລັດເທັກຊັສ. ອັນນີ້ແມ່ນຕົ້ນໝາກກອກ ໝາກກອກນ້ຳເດ້ ໂຕໃກ້ຊິສຸກແລ້ວກະມີໄດ໋ນີ້ພີ່ນ້ອງເອີຍ. ແມວມາ ຮ້ອງແມວໆມາຢູ່. ຊິພາມາເລາະເບິ່ງອີກ. ຊຸດແລ້ວກໍມາແລ້ວເທື່ອໜຶ່ງ ຍັງບໍ່ທັນໄດ້ເອົາມາຫຼາຍຄືຕອນນີ້. ຊຸດກ່ອນ ນີ້ຕົ້ນໄຜ່ ອັນນັ້ນແມ່ນຜັກຂະແຍງພີ່ນ້ອງ. ອັນນີ້ແມ່ນໝາກຖົ່ວພູ. ຜັກແພ້ວ ຖັງລະ 8 ຫຼຽນເພິ່ນຂາຍ. ຝາກມື້ນັ້ນແມ່ນອັນນັ້ນເດີ ໃບຂີ້ຫູດ. ນີ້ແມ່ນຜັກຫູເສືອ ລາວກໍມີເດ້ພີ່ນ້ອງ ເດ້ ຖັງລະ 8 ຫຼຽນລາວຂາຍ. ແລ້ວຊິພາໄປເບິ່ງຟາກເບື້ອງນັ້ນອີກບັດນີ້. ຟາກເບື້ອງນັ້ນແມ່ນຕົ້ນໄມ້ ຟາກເບື້ອງນີ້ຕົ້ນໄມ້ປູກຕາມແຄມຮົ້ວແຄມເຮືອນອີ່ຫຍັງຫັ້ນນະ. ຟາກເບື້ອງນີ້ແມ່ນຕົ້ນໄມ້ກິນໝາກ ເປັນຜັກເປັນຫຍັງ ຄັນຊິວ່າ. ພາເລາະໄປເບິ່ງເບື້ອງນັ້ນກ່ອນບັດນີ້. ຊິພາໄປເບິ່ງຟາກເບື້ອງນັ້ນຕໍ່. ມີຕົ້ນໄມ້ລາວຫຼາຍຢ່າງ ຫຼາຍຊະນິດ ຫຼາຍແນວ. ນີ້ ຕົ້ນອີ່ຫຍັງກໍມີພີ່ນ້ອງເອີຍ ຫຼາຍຢ່າງ ຫຼາຍແນວ. ຕົ້ນດອກກຸຫຼາບ ຕົ້ນໝາກແອັບເປິ້ນກໍມີ ຕົ້ນໝາກອັນກໍມີ ໝາກພີຊກໍມີ. ມາເບິ່ງໄດ້ເດີພີ່ນ້ອງເດີ. ໂອ້ ຕົ້ນໝາກກ້ຽງນ້ອຍເດ້ ເປັນດອກແລ້ວໄດ໋ນີ້. ອັນນີ້ແມ່ນຕົ້ນໝາກກ້ຽງນ້ອຍ. ຮະ? ໃຊ່ ໂອ້ ຕົ້ນໝາກກ້ຽງນ້ອຍເປັນໝາກແລ້ວກໍມີ. ມີໝາກຫຼາຍໆ. ໂຕນີ້ນີ້ເປັນດອກກໍມີ. ເອົ້າ ໝາກອັນນີ້ ສີອັນນີ້ເດ້ນີ້. ເອີ ເຂົາຂາຍຢູ່ HEB ກໍມີ ແຕ່ວ່າ ໂອ້ ເກດ ໝາກ ເພິ່ນວ່າຊິມາປູກເອງ ເພິ່ນວ່າເພິ່ນຊິໂຄສະນາຂາຍໄປເດ້ ຄັນຂາຍບໍ່ໄດ້ກໍປູກເອງເລີຍ. ອ່າຮະ ແມ່ນ ເຮົາກໍເອົາມາປູກໄວ້ເອງ ເຮົາມາໄວ້ປູກຢູ່ກຣີນ. ເປັນໝາກ ໂອ້ ບໍ່ເຫັນຊ້ຳນະຮະ. ເດ້ພີ່ນ້ອງ ເປັນໝາກແລ້ວ ບັກກ້ຽງ ຕົວວ່າຊະນິດອິດເບິ່ງໜຶ່ງນີ້. ເອີ ນີ້ກໍແມ່ນອີກບໍ່? ນີ້ຕົ້ນອີ່ຫຍັງເດ້? ບໍ່ແມ່ນໝາກກ້ຽງຂຶ້ນນະ. ແຊບ ໝາກກ້ຽງອັນນີ້ແຫຼະນະ ຖ້າມັນສີອິດ ສົງໄສຜະສົມພັນມັນ. ອັນນີ້ກໍເປັນໝາກກ້ຽງ ອັນນີ້ນີ້ເດ້. ໂອ້ ຂ້ອຍບໍ່ເຫັນ ຂ້ອຍບໍ່ເຫັນເບິ່ງໜຶ່ງນີ້ ຂ້ອຍບໍ່ເຫັນອັນນີ້. ອັນນີ້ແມ່ນດອກອັນນັ້ນເນາະ ດອກຊອນເນາະ. ນີ້ເນາະ ບໍ່ທັນໄດ້ເປັນດອກເທື່ອ. ອັນນີ້ເປັນ ໂອ້ ຕົ້ນ ໂຣສແມຣີ ຫອມໆ. ບໍ່ ຫອມໆ ຄືຢາໝອງນີ້. ໂອ້ ມັນເປັນແບບໃດລະ? ຮູບໜຶ່ງເດ້ ເຂົາກິນ ແຕ່ວ່າຄົນອາເມລິກາ ຄົນນະ ຄົນອິຕາລີ. ໂອ້ ໂອ້ ມັນໄດ້ກິນແບບນັ້ນເນາະ. ຕົ້ນດອກກຸດາບນີ້ຄັກເວີຍ ເປັນອັນນີ້ ເປັນກຸ່ມເປັນກຸ່ມຢູ່. ເຂົາຕັ້ງເຮັດໃຫ້ມັນເປັນກົກຂຶ້ນ. ໂອ້ ມັນປົ່ງຂຶ້ນມາ ມັນກະດີດ ເຮັດມັນເປັນກຸ່ມຢູ່ເທິງໆ. ມັນຊິເປັນດອກ ກົມຍອດນາງມັນຊິເປັນດອກ. ມາເລາະເບິ່ງໄດ້ເດີພີ່ນ້ອງເດີ ຢູ່ສວນເອື້ອຍໝີເນີເຊີຣີ ຢູ່ເທີເຣວ ເທັກຊັສ. ອັນນີ້ແມ່ນຕົ້ນຫຍັງເອື້ອຍ? ແນະນຳໃຫ້ພີ່ນ້ອງແດ່ ເພາະວ່ານ້ອງຮູ້ບໍ່ເບິດທຸກຢ່າງ. ໂອ້ ດອກດຽວເດ້ ຫຼາຍຢ່າງເນາະ. ໜໍ່ໄມ້ ບັດນີ້ໄປເບິ່ງໜໍ່ໄມ້. ເພາະວ່າຮູ້ຫຼາຍສວນແລ້ວ ເອົາມາປະສົມປະສານກັນ ມັນກໍມີຫຼາຍແນວເຂົ້າມາ. ໜໍ່ໄມ້ນີ້ແມ່ນໜໍ່ໄມ້ແຊບ ໄປຫາເບິ່ງແຈ່ວກ່ອນໄດ໋ນີ້. ແມ່ນ ແຕ່ວ່າແມ່ນບໍ່ເອື້ອຍໝີ ໂຕນີ້ ຊຸມນີ້? ເອີ ໜໍ່ໄມ້ເຮົາໄປເກັບ ແຕ່ວ່າເຮົາໄປເກັບຫັ້ນ. ອັນນີ້ເປັນໜໍ່ໄມ້ ຫຶ? ເຮົາ ໜໍ່ໄມ້ໜໍ່ໃຫຍ່. ໂອ້ ລາວໂຕນີ້. ເອີ ໂຕນີ້ແບບໜໍ່ໄມ້ລາວ. ອັນນີ້ໜໍ່ໄມ້ອາເມລິກາ. ແຕ່ວ່າເຮົາໄປເກັບຫັ້ນບໍ່? ເອີ ແຕ່ເຮົາໄປເກັບ. ແຊບໆເນາະ. ເອີ ມັນອ່ອນໆ ບັກແຊບໆໜຶ່ງ ມາເອົາໄປປູກ ພີ່ນ້ອງ ອອກແຜ່ດີ. ຮະ? ນີ້ຕົວລ່າງ ຕົວສີຂາວລ່າງ. ໂອ້ ຈະປູກແດ່ຢູ່ບໍ່? ປູກໜ້ອຍໜຶ່ງ ຄິດໄປຄິດມາ ເພາະວ່າຊິໄປປູກອີກເຕົ້າໜຶ່ງ. ເອີ ມັນຈັ່ງບໍ່ໄດ້ໄປເກັບຢູ່ໄກ ເກັບຂອງຕົວເອງບັດຍາມເປັນ ເພາະວ່າເຮົາໄປເກັບຫັ້ນວ່າໃກ້ໆໜຶ່ງ ໂຕວິດີໂອກ່ອນຫັ້ນ. ເອີ ໄດ້ຊົ່ວໂມງປາຍພຸ້ນໄປເກັບຫັ້ນ. ນັ່ງຊື່ໆຍັງເມື່ອຍຄື ກັນຍ້ອນຂັບລົດ. ໝາກກອກນີ້ສຸກແລ້ວໄດ໋ນີ້ ໂຕຄືຊິສຸກແລ້ວກໍມີ ເອົາໄປເຮັດແຈ່ວໄດ້ພີ່ນ້ອງ. ນີ້ເດ້ ແມ່ນແຕ່ວ່າເນາະ ເນາະເອື້ອຍເນາະ ນີ້ເນາະ ວ່າຕ້ອງແຫ້ງຕົກຊະແລ້ວແຫຼະ. ນີ້ ມີຕົ້ນໝາກຫຸ່ງ ຕົ້ນອີ່ຫຍັງ ກະບໍ່ທັນໄດ້ເອົາອອກມາເນາະ ຢູ່ໃນກຣີນເຮົາເນາະ. ດຽວນີ້ມັນຊັດຂຶ້ນ ແຕ່ວ່າ ອາກາດມັນດີເນາະ. ໃບຂຽວ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເດີພີ່ນ້ອງເດີ. ຄລິບໜ້າເຈີກັນໃໝ່ ພາມາເລາະສວນເອື້ອຍເລັກໆນ້ອຍໆ. ຂອບໃຈຫຼາຍໆທີ່ເຂົ້າມາເບິ່ງມາຮັບຊົມ. ບາຍບາຍ.